ກົມຂະບວນການຊາວໜຸ່ມ ຮ່ວມກັບພະແນກໂຄສະນາ ຫ້ອງການກວດກາ ແລະ ກໍຄວບຄຸມຢາເສບຕິດ ກະຊວງປ້ອງກັນຄວາມສະຫງົບ ໄດ້ຈັດກິດຈະກຳໃນການໂຄສະນາເຜີຍແຜ່ວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດໃຫ້ກັບນ້ອງນັກຮຽນ ມສ ໂພນທັນ. ໃນວັນທີ 27 ມີນາ 2025 ຜ່ານມານີ້, ຢູ່ທີ່ໂຮງຮຽນ ມສ ໂພນທັນ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ຈັດກິດຈະກຳໂຄສະນາເຜີຍແຜ່ວາລະແຫ່ງຊາດ ໂດຍສະເພາະບັນຫາຢາເສບຕິດ ໃຫ້ແກ່ຊາວໜຸ່ມໄວໜຸ່ມທີ່ໂຮງຮຽນ ມສ ໂພນທັນ ໂດຍການເຂົ້າຮ່ວມເປັນປະທານຂອງທ່ານ ພັດທະນົງ ລາສີ ຮອງຫົວໜ້າກົມຂະບວນການຊາວໜຸ່ມ, ພັນໂທ ດາລິນ ສຸດາຈັນ ຮອງຫົວໜ້າຫ້ອງການກວດກາ ແລະ ຄວບຄຸມຢາເສບຕິດ ກະຊວງປ້ອງກັນຄວາມສະຫງົບ, ມີຊາວໜຸ່ມນັກຮຽນ ມສ ໂພນທັນ ເຂົ້າຮ່ວມ. ທ່ານ ປາສິດ ໄມໂນລາດ ຜູ້ອຳນວຍການໂຮງຮຽນ ມສ ໂພນທັນ ໄດ້ກ່າວເປີດງານວ່າ, ກິດຈະກຳຄັ້ງນີ້ແມ່ນຈັດຂຶ້ນເພື່ອເປັນການສ້າງຂະບວນການໃສ່ສາມວັນປະຫວັດສາດ ຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ, ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ວັນຄຳນັບຮັບຕ້ອນວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສຳຄັນອື່ນໆຂອງຊາດຂອງພັກ ຢ່າງເປັນຂະບວນການຟົດຟື້ນ ແລະ ທັງເປັນການໂຄສະນາຜັນຂະຫຍາຍວາລະແຫ່ງຊາດ, ໂດຍສະເພາະຄຳສັ່ງຂອງກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີການນຳພາຊີ້ນຳຂອງຄະນະພັກແຕ່ລະຂັ້ນ ຕໍ່ການສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດ ແລະ ເປັນການປູກຈິດສຳນຶກໃຫ້ມີຄວາມຮູ້ຕ້ານສະກັດກັ້ນຜົນຮ້າຍຂອງຢາເສບຕິດ ໃຫ້ຫຼຸດໜ້ອຍຖອຍລົງເທື່ອລະກ້າວ ແລະ ມີສ່ວນຮ່ວມໃນການແກ້ໄຂບັນຫາຂອງຂົງເຂດຊາວໜຸ່ມ. ພ້ອມກັນນັ້ນ, ກໍຈະໄດ້ມີການຈັດກິດຈະກຳຖາມຕອບກ່ຽວກັບສອງວາລະແຫ່ງຊາດ ແລະ ຄວາມຮູ້ວຽກງານຊາວໜຸ່ມ ເພື່ອຮັບຂອງຂວັນລາງວັນ. ຄືທີ່ພວກເຮົາຮູ້ນຳກັນແລ້ວວ່າ, ຊາວໜຸ່ມແມ່ນກຳລັງປະຈັນບານ, ເປັນກຳລັງແຮງອັນສຳຄັນໃນການສ້າງສາພັດທະນາເສດຖະກິດສັງຄົມ, ເປັນຜູ້ສືບທອດໝາກຜົນຂອງການປະຕິວັດ ແລະ ພັດທະນາປະເທດຊາດ. ປັດຈຸບັນບັນຫາຢາເສບຕິດເປັນບັນຫາໃຫຍ່ລະດັບໂລກທີ່ບັນດາປະເທດຕ່າງໆກໍໃຫ້ຄວາມສຳຄັນ ແລະ ເອົາໃຈໃສ່ຮ່ວມມືກັນຕ້ານ, ສະກັດກັ້ນ, ຄວບຄຸມ ແລະ ແກ້ໄຂບັນຫາຂອງອົງການສະຫະປະຊາຊາດ ໄດ້ກຳນົດການກະທຳຜິດກ່ຽວກັບຢາເສບຕິດ ເປັນໜຶ່ງໃນບັນດາອາດຊະຍາກຳສາກົນ ແລະ ຢູ່ປະເທດເຮົາ ພວມປະເຊີນກັບໄພຂົ່ມຂູ່ຈາກບັນຫາຢາເສບຕິດ ເຊິ່ງໄດ້ແຜ່ລະບາດໃນທົ່ວທຸກບ່ອນ, ນັບທັງຕົວເມືອງ ແລະ ຊົນນະບົດ, ເຂດຫ່າງໄກສອກຫຼີກ ໃນລະດັບທີ່ແຕກຕ່າງກັນ. ຢາເສບຕິດກາຍເປັນບັນຫາໜຶ່ງໃນບັນດາປາກົດການຫຍໍ້ທໍ້ໃນສັງຄົມ. ການລະບາດຢາເສບຕິດໄດ້ກາຍເປັນໜໍ່ແໜງ ແລະ ເປັນສາເຫດຕົ້ນຕໍຂອງການເກີດຄວາມຮຸນແຮງ ແລະ ສິ່ງຫຍໍ້ທໍ້ຕ່າງໆໃນທົ່ວສັງຄົມ, ເປັນໄພອັນຕະລາຍ ແລະ ກຳລັງສົ່ງຜົນກະທົບໂດຍກົງຕໍ່ການພັດທະນາເສດຖະກິດສັງຄົມ, ຕໍ່ສຸຂະພາບຂອງປະຊາຊົນ, ໂດຍສະເພາະໄດ້ເບື່ອເມົາຊາວໜຸ່ມເຍົາວະຊົນທີ່ເປັນກຳລັງແຮງ, ເປັນຜູ້ສືບທອດພາລະກິດ ແລະ ອະນາຄົດຂອງຊາດ. ປະທານພິທີໄດ້ຮຽກຮ້ອງມາຍັງຊາວໜຸ່ມໄວໜຸ່ມ ຈົ່ງພ້ອມກັນເອົາໃຈໃສ່ໃນການຕິດຕາມຮັບຟັງ ແລະ ແລກປ່ຽນບັນຫາໃນຫົວຂໍ້ບົດນຳສະເໜີຂອງບັນດາທ່ານນັກວິທະຍາກອນ ເພື່ອເປັນບົດຮຽນ, ທັງສາມາດນຳໄປໝູນໃຊ້ເຂົ້າໃນວຽກງານຕົວຈິງ ໃນການປ້ອງກັນ ແລະ ແກ້ໄຂບັນຫາ, ພ້ອມທັງນຳໄປເຜີຍແຜ່ໃຫ້ໝູ່ເພື່ອນ, ຍາດພີ່ນ້ອງ ແລະ ສັງຄົມໄດ້ຮັບຮູ້ນຳ.